ພໍ່ຄ່ອຍໆດູດ ມັນຊິພຸ່ງອອກແລ້ວຫາ. ໂອ້ ຈຸງຊິຫິວແຮງເບິ່ງນີ້ເນາະ. ດື້ນີ້. ດື້ຫຼາຍເບິ່ງນີ້. ໜຶ່ງ ສອງ. ໂອ້ ມາໃສ່ວອມເທົ້າຕີນຄັກແທ້ມື້ນີ້ເຮີ. ລັກ ໂອ້ ພຸ້ນ ເອົາ ຄັກລໍ້ລົດນ້ອຍແລ້ວນີ້ເນາະ. ຄົນຮູ້ຈັກຫຼິ້ນ ຮູ້ຈັກຄິດ ເນາະ. ໂອ້ ພີ່ນ້ອງເອີຍ ພຸ້ນ ລົດນ້ອຍ ລົດແມັກໂຄລາວເນາະ. ໂອ້ ອັນ ສະແດງວ່ານີ້ຫາກະລ້າງພື້ນແລ້ວບໍ່ນ້ອງອັນນີ້? ເອົາ ດີແລ້ວພີ່ນ້ອງ ຈັກທຳຄວາມສະອາດ ນີ້ພື້ນນີ້ ເອົານ້ຳມາລ້າງສີດໃຫ້ມັນປຽກ ມັນແຫ້ງແລ້ວມັນເຢັນພີ່ນ້ອງເອີຍເນາະ. ມັນບໍ່ມີຂີ້ຝຸ່ນຂີ້ໄງ ເພາະວ່າໜຶ່ງມາກໍແມ່ນລູກແຫຼະພີ່ນ້ອງເອີຍເນາະ. ເອົາ ເປີດພາບເປີດມຸມກ້ອງມາພົບມາເຈີກັນອີກຄືເກົ່າເດີພີ່ນ້ອງເດີເນາະ. ມາຢ້ຽມມາຢາມເນາະ ແຕ່ລະມື້ພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າຊິເປັນຊ່ວງຕອນເຊົ້າ ຫຼືວ່າຕອນແລງເນາະ. ມື້ນີ້ກໍມາພົບເຈີກັນເວລາກະ 9 ໂມງໜ້ອຍໆແລ້ວໃນຕອນນີ້ກັບພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະທາງນ້ອງສອນເນາະພີ່ນ້ອງເນາະ ໄປເຮັດງານຢູ່ວຽງ ວ່ານາຍໜ້າບອກກ່ອນຈະເດີນທາງໄປເຮັດວຽກວ່າຖືກມື້ວັນລະແສນ ແສນກີບເນາະ. ໂອ້ ມັນກໍຕົກມື້ລະ 500 ກວ່າບາດ ເກືອບ 600 ພຸ້ນພີ່ນ້ອງເນາະ. ບັດພໍເຮັດວຽກແລ້ວ ແລ້ວວ່າມື້ລະ 150,000 ກີບວ່າຊັ້ນພີ່ນ້ອງເອີຍ ກໍປະມານ 100 ກວ່າບາດເນາະ 150 ບາດ 150,000 ກີບ ປະມານ 100 ກວ່າບາດນີ້ແຫຼະພີ່ນ້ອງເນາະ ຖ້າເປັນເງິນບາດກະ ເອົາ ກະນີ້ເຮົາບໍ່ຮູ້ນຳທາງເຂົາເຈົ້າເນາະພີ່ນ້ອງເນາະ ພູດຄຸຍກັນ ລູກຈ້າງນາຍໜ້າກັນແບບໃດເນາະພີ່ນ້ອງເນາະ. ແຕ່ວ່າຖ້າຊິເວົ້າວ່າວັນລະ 400,000 ນີ້ກະ ໂອ້ ມັນກະສູງຢູ່ເດ້ສຳລັບບ້ານເຮົາເນາະພີ່ນ້ອງເນາະ. ຖ້າບໍ່ຊຽງຄິດນີ້ກະ ໂອ້ ຊົງຊິ ຖ້າໄດ້ນີ້ກະດີພີ່ນ້ອງເນາະ. ເພາະວ່າລາຍຈ່າຍບ້ານເຮົານີ້ ຖ້າໄດ້ໃນງານລາຄາສູງຊ່ຳນີ້ນີ້ກະຖືວ່າ ໂອ້ ລະດັບຢູ່ນຳເຂົາເຈົ້ານີ້ ບໍ່ແມ່ນຫົວໜ້າຄຸມກະແມ່ນລະດັບໜຶ່ງແລ້ວພີ່ນ້ອງ 3 4 5 ປີພຸ້ນແຫຼະເນາະ ຢູ່ນຳເຂົາເຈົ້າ. ແຕ່ວ່າສະຕາດເຂົ້າເຮັດງານໃໝ່ແບບນີ້ 400,000 ນີ້ກະຍັງຍາກຢູ່ເນາະພີ່ນ້ອງເນາະ. ຕາມທີ່ບໍ່ຊຽງຕິດຕາມເລື່ອງວຽກງານຢູ່ບ້ານເຮົາກະພີ່ນ້ອງ ຖ້າສະຕາດກະແລກໆເລີຍກະແມ່ນປະມານຢູ່ເຕັມທີ່ກະຄືເງິນເດືອນກະ 3 ລ້ານ ຫຼືວ່າ 4 ລ້ານເນາະ. ປະມານນີ້ແຫຼະພີ່ນ້ອງ ກໍຂຶ້ນຢູ່ກັບວຽກງານເນາະພີ່ນ້ອງເນາະ. ເອົາ ກະທາງນ້ອງເພິ່ນກະຍັງສູ້ງານເຮັດຄືເກົ່າແຫຼະພີ່ນ້ອງເນາະ. ເຮັດຈັ່ງໃດ ປະມານອີກເດືອນໜຶ່ງ ບໍ່ຈັກວ່າຊິເດີນທາງມາ ຫຼືວ່າຈະບໍ່ຮອດຊ້ຳບໍ່ຈັກເນາະພີ່ນ້ອງເນາະ. ເອົາ ຊ່ວງນີ້ເຮົາກໍຕິດຕາມເບິ່ງທາງນີ້ກ່ອນ ນ້ອງພະລັກເນາະ. ໂອ້ ທາງອາເຈືອງນີ້ຊົງຊິບໍ່ຢູ່ແລ້ວມື້ນີ້ກະເນາະ ເບິ່ງຄັກແລ້ວນີ້. ນີ້ແຕ່ອິກຄິວຊັງພີ່ນ້ອງເອີຍ ຜູ້ເຫຼືອມອາມາບຢູ່. ລົດໃໝ່ລາວນີ້ເນາະ ເຫຼືອມມາບໆຢູ່ ໂພດແລ້ວນີ້. ນ້ຳມັນເຕັມຖັງຢູ່ບໍ່ນີ້? ຮະ ເອົາ ສະບາຍດີກ່ອນ. ສະບາຍດີ ສະບາຍດີເດ້ນີ້ ມາຫາເລື້ອຍແລ້ວນີ້ ສະບາຍດີໃຫ້ເປັນໄດ໋. ໃສ່ສົບຕີນຄັກແທ້ເນາະ ປານນັກຟຸດບອນບາດນີ້. ເຮັດ ລຸກຂຶ້ນ ໜຶ່ງ ໜຶ່ງ ສອງ ເອົາ ເຮັດ ເລີ່ມປະຄັບປະຄອງຕົວເອງໄດ້ ເຮັດ ໜຶ່ງ ໂອ້ຍ ເກືອບເນາະ. ເອົາເນາະ ສະບາຍດີ ທາງນ້ອງຮັງ ນະ ໄປເຊັງໜີບໄມ້ນະ. ໂອ້ ເນາະ ຄັກແລ້ວອັນນີ້. ໄດ້ຫຍັງກິນເຂົ້າເຊົ້າມື້ນີ້ນ້ອງ? ຍັງບໍ່ໄດ້ກິນ ຍັງບໍ່ທັນໄດ້ກິນເຂົ້າເລີຍ. ໂດຍ. ໂອ້ຍ ສວຍເດ້ນີ້ເນາະ 9 ໂມງປາຍຍັງບໍ່ກິນເຂົ້າຢູ່ເນາະ. ກິນນົມມື້ນີ້ ເອົາ ກິນນົມປະສົມປະສານໄປນຳ. ເຊັດມູກກ່ອນ ເຊັດມູກກ່ອນ ເຊັດມູກກ່ອນເດີ. ເປັນຫວັດບໍ່ນີ້? ເປັນຫວັດ. ເປັນຫວັດ ເປັນຫວັດ. ເອົາ ເຊັດມູກກ່ອນ. ເອົາ ອັນນີ້ ເອົາ ເອົາໄປໃຫ້ແມ່ແກະໃຫ້ເດີ. ຊື້ນົມມາໃຫ້ພີ່ນ້ອງສອງກ່ອງ. ຊື້ມາຫຼາຍດຽວມັນບໍ່ແຊບ ມັນບໍ່ມີຕູ້ເຢັນແຊ່. ເອົາໄປໃຫ້ແມ່ແກະ ໃຫ້ແມ່ແກະໃຫ້. ເອົາໄປ ເດີ ມາ ມາ. ໄວຂະໜາດເລີຍ ບຸບບັບ ບຸບບັບ. ລາວກໍກິນຢູ່ດອກເນາະ. ໂດຍ. ວ່າເອົາມາໃຫ້ມື້ນັ້ນກໍກິນຢູ່. ທາງອາເຈືອງນັ້ນໄປແຕ່ເຊົ້າພຸ້ນບໍ່ນ້ອງ? ໄປແຕ່ເຊົ້າ ຕື່ນນອນແລ້ວໄປເລີຍ. ອໍ ຕື່ນນອນແລ້ວໄປເລີຍ. ໂດຍ. ພໍໆ ຄ່ອຍໆດູດ ມັນຊິພຸ່ງອອກແລ້ວຫາ. ໂອ້ຍ ຈຸງຊິຫິວແຮງເບິ່ງນີ້ເນາະ. ອີ່ມແລ້ວ. ກັກທີສອງນີ້ເລີ່ມພຸ່ງອອກໄດ້ໃດ. ເອົາພໍກ່ອນກໍໄດ້ຮະ. ບໍ່ຢາກໃຫ້ເພິ່ນຮ້ອງ ເກັບໄວ້ຕອນນັ້ນ ເອົາໄວ້ກິນອີກ. ມັນດື້ນີ້ ມັນແຂງແຮງໄວ ເດັກນ້ອຍນີ້ ມັນຍ່າງໄປທົ່ວທີບທົ່ວແດນ. ປ່ອຍມັນໄປໂລດ ແຕ່ວ່າຢ່າໃຫ້ມັນຂຶ້ນໄປເທິງບັນໄດພຸ້ນ. ເຂົ້າຍັງບໍ່ທັນໄດ້ກິນຊ້ຳນະນີ້ເນາະ. ໂດຍ. ປ້າ ຕື່ນມາເລີຍແມ່ນໄປເລີຍ. ໄປເລີຍ. ເຂົ້າເດ້ຊະເນາະ. ລາວຖືເຂົ້າ. ສະແດງວ່າໜຶ້ງເຂົ້າແຕ່ເດິກໆພຸ້ນບໍ່ນີ້? ໂດຍ ໜຶ້ງເຂົ້າແຕ່ເດິກໆ. ໂອ້ ໃຜເປັນຄົນໜຶ້ງເຂົ້າ? ເຮົາ. ເຈົ້າຕ້ອງລຸກແຕ່ເຊົ້າແລ້ວເຈົ້າກໍເນາະ. ໂດຍ. ລາວຕື່ນລາວໄປເລີຍ ໄປກິນ ຈຸໄປລວກຜັກລວກຫຍັງກິນຢູ່ປ່າແຫຼະ. ໄປປ່າຢູ່ດົງເນາະ. ໂດຍ. ແລ້ວກໍຫາຢູ່ຫາກິນຢູ່ພຸ້ນແຫຼະເນາະ. ໂດຍ. ອັນໄປລາວເຮັດວຽກກັບໃຜນະ ຢູ່ພຸ້ນນະ ຜູ້ດຽວບໍ່? ຜູ້ດຽວລາວ. ເອົາ ບໍ່ໄດ້ມີໝູ່ຄູ່ຢູ່ນຳ ເຮັດວຽກນຳບໍ່ນະ? ບໍ່ ບໍ່ມີ. ເອົ້າ ມັນກໍຊິມ່ວນຢູ່ບໍ່ນີ້? ໂອ້ຍ ເອົາ ນັ່ງຈັກໜ້ອຍກ່ອນ ໜ້ອຍ. ກິນ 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 ກິນນົມ. ຊ່ວງກໍມີແຕ່ໂຕໃຫຍ່ແທ້ເນາະ. ໂດຍ. ເນາະ ແດດພີ່ນ້ອງເອີຍ ມື້ນີ້ກະແສບບີໆເລີຍເນາະ. ຕອນທີແລກວ່າຊິເດີນທາງເມືອມື້ນີ້ພີ່ນ້ອງເອີຍ ກໍເລີຍປ່ຽນແຜນໃໝ່ ລໍໃຫ້ວັນທີ 23 24 ກ່ອນ ຟັງເບິ່ງເງິນເດືອນຢູທູບອອກກ່ອນພີ່ນ້ອງເນາະ ເພາະວ່າເມືອແລ້ວຢ້ານຄ່າໃຊ້ຈ່າຍມັນບໍ່ມີ ເພາະວ່າມັນຫຼ້າຫຼອຍແລ້ວພີ່ນ້ອງເອີຍ ອົດເອົາວຽກງານກ່ອນ. ໂອ້ຍ ມາພີ້ລູກ ມາພີ້ກ່ອນ ເອົາກິນນົມນີ້ ກິນນົມນີ້. ທາງແມ່ນ້ອງເປວກະຟັງເບິ່ງມື້ນີ້ ທາງເອື້ອຍໃຫຍ່ກໍບໍ່ໄດ້ໄປໂຮງຮຽນພີ່ນ້ອງເອີຍ ເພາະວ່າໂທມາກີ້ນີ້ກໍ ທາງແມ່ເປວກໍນອນແບບຫາຍໃຈຜືດຫັ້ນນະພີ່ນ້ອງ ຫາຍໃຈບໍ່ຄ່ອຍຕິດ ແບບເປັນໂລກເປັນຫອບບໍ່ຈັກນີ້ກັນ ເພາະວ່າຊ່ວງແລງໆ ວ່າແມ່ໄປພາໄປກວດໄປຫາໝໍເບິ່ງ. ໜ້າຄືບາດແທ້ນີ້ນະ. ເນາະ ຄົນເດັກນ້ອຍແຕ່ເກົ່າໜ້າກ້ຽງອັນນີ້ໂລດເນາະ ຂີ້ກະຕູດເບິດເລີຍ. ດື້ນີ້ແຫຼະ ດື້ນີ້ເນາະ ນີ້ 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 ດື້ນີ້ ດື້ນີ້. ດື້ຫຼາຍນີ້ ແຕ່ຜາກມົນມາແລ້ວ ນີ້ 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 ນີ້. ມີອັນດຽວບໍ່ສົບຕີນ? ໂດຍ. ໂອ້ ຄືແລ້ວນີ້ ເຈົ້າໃສ່ນີ້ ເວລາລາວໄປຫຼິ້ນໄປຊີ້ນີ້. ຊິໄປຫາກິນຫຍັງໄດ້ແບບນີ້ເນາະ ເອົາແຕ່ລູກເດີເຈົ້າກໍເນາະ. ໂດຍ. ຢູ່ແຕ່ເຮືອນ ເຝົ້າເຮືອນເຝົ້າຊານຢູ່ນີ້ແຫຼະ ລາວກໍ ພີ່ນ້ອງເອີຍ ທາງນ້ອງຮັງກະ ໜຶ່ງມາກະຄົນໃນທ້ອງອີກແດ່. ພີ້ມາ ພີ້ມາ ລົດເຈົ້ານະມາ. ເຖິງເມືອແຕ່ໄຮ່ ມື້ແລງລະ ໄປການໜູບໍ່ມີ. ໃຜໄປການໜູ? ອາເຈືອງ. ອໍ ມາແຕ່ໄຮ່ແລ້ວ ລາວກໍໄປການໜູອີກ. ໂດຍ. ມື້ຄືນນີ້ບໍ່? ມື້ຄືນ. ເອີ ໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້ຊ້ຳ. ໂດຍ. ຕາຍເນາະ ຫາຢູ່ຫາກິນນັ້ນແຫຼະ ລວກຜັກລວກໝີ່ໄປແລ້ວເນາະ. ໂດຍ. ອັນຢູ່ເຮືອນເຈົ້ານີ້ ອັນຫົວຈັງໄຄກໍມີຢູ່ບໍ່? ບໍ່ມີ ບໍ່ມີ. ເອີ ຍັງເຮົາປູກ ຫາຫົວຈັງໄຄແລ້ວມາປູກໄວ້ເນາະ. ໂດຍ. ແຕ່ໝາກພິກນີ້ກໍເລີ່ມງາມແລ້ວເດ້ນີ້ ເອົາຂີ້ຝຸ່ນອີ່ຫຍັງມາໃສ່. ຍັງເຮົາປູກ ໝາກຫອຍສີໄຄ. ເອີ ໄດ້ກິນຍອດຢູ່ເດ້ນີ້ ປູກດອກແຄນັ້ນກໍກຳລັງເລີ່ມເປັນດອກແລ້ວເດ້. ໂອ້ຍເນາະ ມາພີ້ ມາພີ້ ມາ ກິນອີ່ມແລ້ວບໍ່ ນົມໜ້ອຍແມ່ ກິນນົມມາ. ຍາມແບບຕອນທ່ຽງ ຕອນເວັນ ຕອນເຊົ້າຈັ່ງຊີ້ນີ້ ມີໃຜມາຫຼິ້ນນຳແດ່ເນາະ? ບໍ່ມີໃຜ ມີແຕ່ເຮົາສອງຄົນແຫຼະ. ຢູ່ກັບລູກສອງຄົນນີ້ບໍ່? ໂດຍ. ເອີ ຄັນເວົ້າຄືວ່າທາງພີ່ນ້ອງ ທາງອັນເຈືອງເພິ່ນກໍຍັງແບບລູກພີ່ລູກນ້ອງ ເພິ່ນວ່າທາງນີ້ກໍແລ້ວແລ້ວເນາະ. ໂດຍ. ບໍ່ໄດ້ມາໃກ້ເລີຍນະເນາະ. ໂດຍ. ເຮົາບໍ່ເຄີຍໄປ. ອັນ ທາງອັນພໍ່ກັບແມ່ເພິ່ນກໍບໍ່ໄດ້ມາແຕ່ເຫິງເລີຍ ທາງເຈົ້າກໍເນາະ. ໂດຍ. ທາງໄຮ່ ທາງໄຮ່ທາງສວນ ທາງນ້ອງຫຍັງ ນ້ອງຊຽງເດ້ເນາະ. ໂດຍ. ນ້ອງສາວລາວທີ່ມາກ່ອນໜ້າຫັ້ນນະພີ່ນ້ອງ. ຈັ່ງໃດຟັງເບິ່ງ ເປີດຊ່ວງ ຄັນວ່າເຈົ້າຄອດລູກພຸ້ນແຫຼະເນາະ. ໂດຍ. ວ່າຊິບໍ່ມາຢ້ຽມມາຢາມເນາະ ຍາກແລ້ວເດ້ຊ່ວງ ນີ້ລາວຍັງທາງໄຮ່ ຄັນແລ້ວລາວທາງໄຮ່ ລາວມາຢ້ຽມມາຢາມ. ເອົ້າ ຫຼຸດແລ້ວ. ວ້າວ ເອີ ລາວເວົ້າມື້ນີ້ ເອົາຕຶ້ມອອກລາວບໍ່ມື້ນີ້? ບໍ່. ຮະ? ຍັງ. ເອົາຕຶ້ມອອກລາວບໍ່? ຢ່າເດ້ ຊ່ວງນີ້ນີ້ ໂອ້ຍ ນ້ອງເອີຍ ໄປທາງໃດກໍ ມື້ວານນີ້ກໍ ນ້ອງລາພາໄປນັ້ນກໍເກືອບ ມື້ວານນີ້ ໂອ້ຍ ຊາດ ວາງແຕ່ກັບຫຼັກ ໄປທາງໃດກະ ເຂົ້າປ່າເຂົ້າດົງນີ້ອັນຕະລາຍພີ່ນ້ອງເອີຍ. ຄົນອື່ນເຂົາເຂົ້າປ່າເຂົ້າດົງຫາແນວຢູ່ແນວກິນໄດ້ ອັນນີ້ໂຕໄວເຂົາວ່າຈະຢຽບກັບລະເບີດເຂົາ ແຕ່ເຫັນກ່ອນເນາະ. ເອົາ ແວະເຂົ້າມາຢ້ຽມຢາມຄືເກົ່າ ແລ້ວກໍຈັກໜ້ອຍກໍຊິອອກໄປຫາກິນເຂົ້າແລ້ວ ອ້າຍກະຍັງບໍ່ທັນໄດ້ກິນເຂົ້າຢູ່. ຕອນແລງພຸ້ນແຫຼະເຈືອງມາກໍເນາະ. ໂດຍ ຕອນແລງລະມາ. ມາເລີຍ ລະໃສ່ກັບ ເທລະມາ. ໄປໃສ່ກັບໜູບໍ່? ໂດຍ. ເອີ ເນາະ ອັນນີ້ກໍພີ່ນ້ອງເຮັດວຽກຖາງປ່າຖາງດົງແບບ ແລ້ວກໍໃຫ້ມັນແລ້ວປະມານເດືອນເມສາ ເດືອນນັ້ນກໍຈັ່ງໄປຈູດເນາະ. ໂດຍ. ເອົາເລື່ອງນີ້ໄປພີ່ນ້ອງ. ເອົາ ຮຶດ ໃສ່ ບັນໄດນີ້ລາວປີນຂຶ້ນໄດ້ລະບໍ່? ບໍ່ ຂ້ານີ້ລະໄດ້. ໂອ້ ເບິ່ງເດີນີ້ ຈັກໜ້ອຍບອກວ່າແມ່ເຮັດລ້າງຖ້ວຍລ້າງບ່ວງຢູ່ພຸ້ນ ໂດດດິນຢູ່ນີ້ໂດດ ຢ້ານມັນປີນບັນໄດຂຶ້ນໄປນີ້ແຫຼະ. ໂດຍ. ຂຶ້ນໄດ້ແຕ່ຂັ້ນໜຶ່ງບໍ່? ໂດຍ ໄດ້ແຕ່ຂັ້ນໜຶ່ງ. ໄດ້ແຕ່ຂັ້ນດຽວຫັ້ນເນາະ. ໂດຍ. ໂອ້ ຢ່າດື້ເດີ. ເບິ່ງນີ້ກ່ອນ. ໜຶ່ງ ສອງ ຄັນແຂ້ວເລີຍ. ປູນອັນນັ້ນກໍສອງສອບ ມັນກໍຈັກຊິເອົາໄປເຮັດຈັ່ງໃດ ອັນນັ້ນກໍເນາະ. ໂອ້ ພີ່ນ້ອງເອີຍ ບໍ່ມີທາງຕໍ່ເຕີມໃຫ້ເລີຍ. ມັນຊິແຂງຖິ້ມແລ້ວນີ້. ວ່າຢູ່ເຮືອນບໍ່ຊຽງພຸ້ນກະ ມັນກະບໍ່ມີໝ່ອງເຮັດແລ້ວພີ່ນ້ອງ ມັນກະເຕັມເບິດແລ້ວ. ກະມີຢູ່ ແຕ່ວ່າມັນພໍດີກ້ຳກຶ່ງ ວ່າຊິເທໝ່ອງກອກນ້ຳ ມັນກະພໍໄດ້ຢູ່ຫັ້ນນະ. ຈັ່ງວ່າກັນອັນນີ້ ຫາແນວປົກໄວ້ເດີນ້ອງເດີ. ໂດຍ. ປົກໄວ້ດີໆ ບາງເທື່ອໄດ້ໃຊ້ງານອັນນີ້ແຫຼະ. ປູນຍັງເຫຼືອຢູ່ສອງສອບ ປະມານສອບເຄິ່ງເນາະ ເຂົາເຈົ້າແກະເອົາແລ້ວໄປໃສ່ເທຫຼັກໄຟມື້ນັ້ນກະເນາະ. ໂດຍ. ຄ່ານ້ຳມາແລ້ວບໍ່ເດືອນນີ້? ຍັງ. ມາແຕ່ເດືອນແລກບໍ່? ໂດຍ. ລຸ້ນເບິ່ງເນາະ. ໂອ້ຍ ເອົາ ໂອ້ ເຢັນເນາະ ອັນນີ້ເຈົ້າລ້າງນີ້. ເຢັນ. ຄັກແລ້ວນີ້. ຫາກະລ້າງແລ້ວນີ້ບໍ່? ໂດຍ. ໂອ້ຍ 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 ໂອ້ຍ. ອາບນ້ຳ ອາບແລ້ວບໍ່ນ້ຳ? ອາບແລ້ວນະ. ອາບແລ້ວບໍ່? ໂດຍ. ໄປເຮັດຫຍັງນະ? ລາວເຮັດກອງ ເຮັດກອງຢູ່ໄປ. ຮະ? ອັນນັ້ນບໍ່ ນ້ອງນາງບໍ່? ໂດຍ. ນຶກວ່ານ້ອງອອນຊິດອກ ບໍ່ແມ່ນເນາະ. ລາວມາແຕ່ຂາຍມົດແດງ. ຂາຍໄຂ່ມົດແດງເນາະ. ໂດຍ. ໂອ້ ຫາອັນແນວເຄື່ອງປູກມາຝັງເນາະ. ໂດຍ. ກົກໝາກຫຸ່ງເດີຫຼ້າເດີ ຄັນມີເດີ. ໂດຍ. ມີຢູ່ບໍ່? ເບ້ຍໝາກຫຸ່ງ. ມີລະ. ເບ້ຍໝາກຫຸ່ງໄດ້ຢູ່ໃສມີ? ເອົາມາປູກໃສ່ລ້ຽງໄວ້ນີ້. ໂດຍ. ຄັນມີຫຼາຍກະ ອ້າຍຊິຂໍນຳແດ່ເດີ ຄັນວ່າໝາກຫຸ່ງມັນງາມ ຈະໄປປູກໄວ້ເຮືອນ. ແມ່ໃຈດີໃຫ້ຕອນນັ້ນ ຈັກໝົດຍັງບໍ່ໝົດແລ້ວ. ເປັນເມັດບໍ່? ໂດຍ. ເອົາຫວ່ານໄວ້ເນາະ. ໂດຍ. ເອົາ ຫັ້ນແຫຼະ ເບິ່ງເດີນີ້ ຫັ້ນ ເຫັນບໍ່ນີ້ ເລີ່ມຂຶ້ນແລ້ວຫະ ຫາແນວກັ້ນໄວ້ເດ້ນີ້. ໂດຍ. ໂອ້ ລາວນອນ ມື້ວານນີ້ລາວນອນ ເຮົາໄປຫາໜໍ່ໄມ້ເທົ່ານີ້. ນອນ ລາວນອນ. ລູກນອນຢູ່ເຮືອນນີ້ບໍ່? ໂດຍ. ນອນຢູ່ເທິງບໍ່ ຄືນອນຢູ່ໃສນະ? ນອນຢູ່ນີ້. ນອນຢູ່ໃຕ້ຕາລ່າງນີ້. ໂດຍ. ເຮົາໄປຫາໜໍ່ໄມ້ ຈຶ່ງຫາຍຂ້ອຍ ຈຶ່ງຫາຍ ເສຍແລ້ວ ເນາະ ຕັ້ງເທື່ອຕື່ນມາແລ້ວບໍ່ແຮງແລ້ວເນາະ. ໂດຍ. ເຮົາບໍ່ມີຫຍັງກິນ. ຈຳເປັນຕ້ອງຫາແລ້ວເນາະ ບໍ່ຕິແລ້ວ ພີ່ນ້ອງ. ຈັກຊິກິນຫຍັງ ເຮົາໄປຫາ. ເນາະ ບໍ່ໄປກໍບໍ່ໄດ້. ນີ້ກິນກ້ວຍນີ້ ກ້ວຍກັບເຂົ້ານີ້ ອຸ່ນເຄື່ອງນີ້. ເນາະ ເປັນຫຍັງບາດນີ້? ຢູ່ຫຍັງລະ? ຮະ? ບໍ່ ໜູເອົາຫຍັງນະ? ເອົາ ກິນກ້ວຍ ເວົ້າໄປນຳກ່ອນ ນີ້ໝາກພິກນີ້ເນາະ. ກົກໝາກຫຸ່ງນະກໍເລີ່ມໃຫຍ່ແລ້ວນະ ກໍຈັ່ງນັ້ນກໍເປັນໝາກໄດ້. ໜໍ່ຂ່ານີ້ຄືວ່າແຕກຍາກເນາະ. ໂອ້ ບໍ່ຕາຍ ແຕ່ວ່າຄືນານຂຶ້ນໃຫ້ພີ່ນ້ອງ. ນີ້ກໍແຄ່ ໝາກຫຸ່ງຢູ່ນີ້ບໍ່ມີຫຼາຍແຫຼະ. ຮະ? ໝາກຫຸ່ງຢູ່ນີ້ບໍ່ມີ ຢູ່ເຮືອນແມ່ຂ້ອຍມີຫຼາຍ. ໝາກຫຸ່ງນະ? ໂດຍ. ຄັນລາວມາເຮົາໃຫ້ ລາວ ມາແລ້ວກໍບອກລາວເອົາມາປູກນຳເດີ. ໂດຍ. ລາວຫຼາຍ. ຢູ່ນີ້ບໍ່ມີແຫຼະ. ເອົາ ຕາມນັ້ນລະຊະພີ່ນ້ອງ ໄປຢ້ຽມຢາມຍາມເຊົ້າ. ອັນນີ້ກໍກົກໄມ້ປະດັບປະດາແຕ່ງເນາະ ໜ້າເຮືອນຊານ. ໂດຍ ໂອ້ ຮູ້ຈັກປູກ ຮູ້ຈັກອັນນີ້ເນາະ ທາງໃດມີແຕ່ແນວກົກໄມ້ກ່ຽວກັບສິລິມົງຄົນນີ້ເດ້ນີ້. ໄປຊະເດີ ລຸງໄປກ່ອນເດີ. ຟັງເບິ່ງຕອນແລງພຸ້ນແຫຼະ ຊິມາຫຼິ້ນນຳພໍ່ນຳ ອັນນ່າ ທາງພໍ່ເຈືອງເຈົ້າ. ສະບາຍດີ ເປັນຢູ່ຫາກອາຍເນາະ. ໂດຍ. ບໍ່ຮູ້ຈັກອາຍ. ໄປຊະເດີນ້ອງເດີ ຫາກິນເຂົ້າກ່ອນຫັ້ນແຫຼະ. ສະບາຍດີ. ມາເດີ ເດີ ບາຍບາຍ. ບາຍບາຍ ບາຍບາຍ ບາຍບາຍດີ. ໄປ ຫັ້ນແຫຼະພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນເນາະ. ສຳລັບທາງລະຄົວນີ້ກະ ໂອ້ ສົງໄສຊົງຊິຍາກແຫຼະພີ່ນ້ອງ ບໍ່ມີຄົນເຮັດຊ້ຳປະຕູທາງເຂົ້ານີ້ ເພາະວ່າຕິດຕາມຢູ່ແລ້ວກະ ບໍ່ມີຄົນເຮັດເລີຍພີ່ນ້ອງເອີຍ. ທາງປະຕູນີ້ ອາດຈະໄດ້ລໍ ອາດຈະໄດ້ເຫິງເຕີບຢູ່ດອກພີ່ນ້ອງເນາະ ນານເຕີບຢູ່ ກໍຕິດຕາມຢູ່ ຍັງບໍ່ມີຄົນເຮັດໃຫ້ ອັນນີ້ກະ ເອົາ ທາງເລື່ອງໄຟບ້ານທາງລຸງເຮີມກະ ເຈົ້າກໍໄປເບິ່ງຢູ່ມື້ນັ້ນກະພີ່ນ້ອງເນາະ ແຈ້ງລາຍການມາຕາມທີ່ເຮົາແຈ້ງແຫຼະ ແຕ່ວ່າກະເລື່ອນໄປອີກເນາະ. ປະມານພຸ້ນແຫຼະພີ່ນ້ອງ ຊັ້ນກໍວັນທີ 23 24 ພຸ້ນບໍ່ຈັກ ເພາະເຂົາເຈົ້າງານຫຼາຍແດ່. ມີແຕ່ວ່າຕ້ອງຕິດຕາມເບິ່ງທາງນັ້ນກັບພີ່ນ້ອງເນາະ. ແຕ່ວ່າກໍຍັງດີ ແຕ່ວ່າຍັງມີໄຟພື້ນກໍໃຊ້ໄປປົກກະຕິນະພີ່ນ້ອງ ແຕ່ວ່າເຮົາຢາກໃຫ້ມັນເປັນລະບຽບຮຽບຮ້ອຍເນາະພີ່ນ້ອງເນາະ. ທາງເອື້ອຍໃຈດີເພິ່ນຢາກໃຫ້ຕົກແຕ່ງໃຫ້ມັນເປັນລະບຽບຮຽບຮ້ອຍເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນອີກຕໍ່ໄປເນາະພີ່ນ້ອງເນາະ. ມື້ນີ້ກໍມາຢ້ຽມຢາມຖາມຂ່າວແຕ່ລະມື້ແຕ່ລະວັນເນາະພີ່ນ້ອງເນາະ. ເຂດຂອງທາງນ້ອງພະລັກ. ເອົາ ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ.